ມັນຄືເລື່ອງຈິງເຫາະທຸກຄົນ. ຄົນໄທເກີດຂຶ້ນມາແລ້ວມີເງິນເດືອນກິນໂລດຮະ. ຊຶ່ງຊັອດເທື່ອທີສອງຊຸມເຈົ້າ ກໍຄືເລື່ອງທີ່ມື້ຄືນນີ້ບ່າວອຳເວົ້າວ່າ ຄົນໄທນະອາຍຸຮອດ 60 ແລ້ວກໍໄດ້ກິນເງິນເດືອນ. ອັນນັ້ນບ່າວອຳກໍຍັງອຶ້ງແລ້ວ ມາອຶ້ງອີກມື້ນີ້ນັ້ນກໍຄື ເດັກນ້ອຍໄທເກີດຂຶ້ນມາໄດ້ກິນເງິນເດືອນ. ຟັງບໍ່ຜິດເດີຊຸມເຈົ້າເດີ ເດັກນ້ອຍໄທເກີດມາໄດ້ກິນເງິນເດືອນ. ມັນຄືເລື່ອງຈິງບໍ່ຊຸມເຈົ້າ? ຄັນວ່າຂອງຜູ້ເຖົ້ານີ້ ອາດຊິມີຈິງເນາະ ເພາະວ່າຕ່າງປະເທດເຂົາເຈົ້າກໍມີ. ແຕ່ວ່າເດັກນ້ອຍໄດ້ກິນເງິນເດືອນນີ້ຕິ ມັນແມ່ນຈິງບໍ່? ຄັນຄືຢູ່ບ້ານບ່າວອຳຫັ້ນ ຄົນທີ່ເປັນພະນັກງານຈັ່ງຊີ້ນະ ຫຼືວ່າທະຫານ ຕຳຫຼວດ ຄູ ຫຼືວ່າຄຸນໝໍ ຄຸນພະຍາບານຈັ່ງຊີ້ຫະ ຖ້າມີລູກ ກໍຊິໄດ້ເນາະ ກໍຊິໄດ້ໝ່ອງນັ້ນ ກໍຄືເຂົາຊິເອີ້ນວ່າ ເບ້ຍລ້ຽງລູກ ຄັນຄືຢູ່ລາວເດ້ ຢູ່ບ້ານຂອງບ່າວອຳເດ້. ແຕ່ວ່າຢູ່ໄທນີ້ບໍ່ຮູ້ເນາະ. ແຕ່ວ່າບ່າວອຳອຶ້ງທີ່ສຸດນັ້ນກໍຄື ຄົນໄທແລກເກີດນີ້ນະ ໄດ້ເງິນເດືອນ ມັນໄດ້ຈັກບາດ? ບາງຄົນກໍຄອມເມັນວ່າໄດ້ຫຼາຍກວ່າຄົນທີ່ອາຍຸ 60 ຂຶ້ນໄປອີກໄດ໋ນີ້ຫະ. ມັນຄືເລື່ອງຈິງບໍ່ຊຸມເຈົ້າ? ມັນມີອີ່ຫຍັງໃຫ້ບ່າວອຳອຶ້ງໄປກວ່ານີ້ອີກບໍ່ນີ້ຫະ? ໂອ້ໂຫ ຊຸມເຈົ້າ ຄັນແບບວ່າມັນແມ່ນເລື່ອງຈິງນີ້ ໂອ້ ປະຊາຊົນນີ້ຫຼຸດຜ່ອນໄປຫຼາຍເຕີບໄດ໋ ຄັນວ່າ ອັນເດັກນ້ອຍກໍແລກຄອດມາເນາະ ກໍຍັງແບບມີແບບ ລັດຖະບານເພິ່ນເຂົ້າມາຊ່ວຍຈັ່ງຊີ້ນະ. ໂອ້ ສຸດຍອດເລີຍຊຸມເຈົ້າເອີຍ.